ສະບາຍດີ, ມື້ນີ້ເຮົາຈະມາພາທ່ານເບິ່ງວິທີປູກແກ້ວມັງກອນງ່າຍໆໄວ້ກິນເອງ. ອັນນີ້ເປັນຂັ້ນຕອນຂອງການຕັ້ງເສົາເນາະ, ເຮົາຈະຂຸດຂຸມປະມານ 40 ເຊັນ ແລ້ວກໍຝັງເທໂດຍຊີມັງ. ອັນນີ້ເປັນເສົາທີ່ເຮົາເກັບເສົາເກົ່າມາຫຼໍ່ເນາະ, ໄປເຮັດທໍ່ເຮັດຮູ ໃສ່ຮູທໍ່ແປັບເພື່ອໃສ່ເຫຼັກຫັ້ນ. ອັນນີ້ແມ່ນຫາງເສົາທີ່ເຮົາເຮັດເອງເນາະ, ເປັນໄມ້ເສີມເຫຼັກ ແລ້ວກໍໃສ່ທໍ່. ເຮົາມາເຂົ້າຕອນການກຽມປູກເນາະ, ຂຸດເປັນສີ່ຮູຂຸມ ເພື່ອເສົາໜຶ່ງໄດ້ຢູ່ສາມສີ່ຕົ້ນ ການປູກ. ອັນນີ້ກ່ອນອື່ນເຮົາກໍໃສ່ຝຸ່ນຄອກຂີ້ງົວເນາະ, ອັນນີ້ເອົາມາຈາກຄອກງົວເຮົາເອງ, ຄອກຂີ້ງົວ ໃສ່ພໍປະມານເນາະ ເພື່ອຮອງພື້ນໃຫ້ສານອາຫານແກ່ກິ່ງມັງກອນທີ່ເຮົາຈະປູກນັ້ນ. ໃສ່ພໍປະມານ. ອັນນີ້ເປັນກິ່ງພັນແກ້ວມັງກອນທີ່ເຮົາຊຳໄວ້ເນາະ, ຕັດຊຳໄວ້ ເລີ່ມອອກກິ່ງລະ. ກິ່ງມັງກອນທີ່ເຮົາຈະປູກນີ້ແມ່ນສາຍພັນທັບທິມເນາະ, ທັບທິມສະຫຍາມ ເປັນກິ່ງມັງກອນທີ່ມີລົດຊາດຫອມຫວານ ແລ້ວກະເປັນສີມ່ວງເນາະ ທີ່ເຮົາເຄີຍກິນໃນເຂົາເຈົ້າຂາຍ. ເຫັນວ່າກິ່ງພັນນີ້ເນາະ ທາງໂຄນມັນຈະມີຈຸດທີ່ເນົ່າເນາະ, ກໍມີແຕ່ເຮົາປາດອອກ ປາດອອກເພື່ອວ່າບໍ່ໃຫ້ມັນລາມ ຈະເຮັດໃຫ້ເສຍຫາຍໄດ້ ເນົ່າໄປຈົນເບິດເລີຍເນາະ. ຕົວນີ້ກໍແມ່ນກົບດິນເນາະ, ຖືວ່າສິ້ນສຸດຂັ້ນຕອນຂອງການປູກແກ້ວມັງກອນເນາະ, ປູກງ່າຍໆ ໄວ້ກິນເອງເນາະ. ນີ້ກໍແມ່ນຂັ້ນຕອນຮັກສາເນາະ, ຫຼັງຈາກທີ່ມັນຕິດແລ້ວ ມັນຈະມີກິ່ງພົ້ນຂຶ້ນມາ ກໍຄືເຮົາມັດ ຈົ່ງໄວ້ແຕ່ກິ່ງດຽວເນາະ, ມັດເພື່ອໃຫ້ສຸດຫົວເສົາ ແກ້ວມັງກອນ ເພື່ອຂຶ້ນສຸດຫົວເສົາ. ຈາກນັ້ນກໍຕັດ ແລ້ວມັນຈະແຕກກິ່ງອອກມາຈັ່ງຊີ້ເນາະ. ເອົາ ຢ່າລືມເນາະ ກົດໄລ ກົດແຊ ຊ່ວຍເປັນກຳລັງໃຈ ແລະ ກົດ Subscribe ເພື່ອຕິດຕາມຊ່ອງກະເສດຫຼັງເລີກງານເນາະ, ເພື່ອວ່າເປັນກິດຈະກຳປູກຝັງພາຍໃນຄອບຄົວໄວ້ກິນເອງງ່າຍໆເນາະ. ສຸດທ້າຍຂໍຂອບໃຈ.